ທຸກຄົນເຂົ້າສູ່ຊ່ອງຂອງກິກສາວລາວສານເດີ. ມື້ນີ້ນະ ກິກຫັ້ນນະມາຂີ່ລົດຫຼິ້ນເນາະ, ຂີ່ຕັ້ງແຕ່ຢູ່ພຸ້ນແຫຼະ ຢູ່ບ້ານພູບໍ່ໝັ້ນ ຈົນໄປຮອດອັນໂຕເມືອງເນາະ, ໄປກັບນ້ຳຊາເດີທຸກຄົນເດີ. ເພາະວ່າຄົນຂັບລົດ ລົດຄັນນີ້ຫັ້ນນະ ມັນມີແບບ ມັນມີຄົນຂັບສ່ວນໂຕ. ອັນນີ້ເປັນຄົນທີ່ຮັກພວກເຮົາຫັ້ນນະ. ໂອ້ຕາຍ ອີບອກພາປີນລົງນີ້ຊະ. ນີ້ ຕອນນີ້ກໍເປັນເວລາປະມານ 5 ໂມງເຄິ່ງນີ້ແຫຼະທຸກຄົນ. ຢ້ານລົດ ອັນນີ້ຢ້ານລົດ. ໂອ້ຍ ໂອ້ຍ ແມ່ກອງ ຮະ? ປາລາໂດ. ເອີ ຫັ້ນແຫຼະ ປາລາໂດ. ປາລາໂດ. ເອີ ນີ້ ເອີ ອ້າ ຜູ້ນຳຜູ້ສາວງາມໆ ຄັກ. ງາມ ສະແຕງໂຕງາມເນາະ ແປກເວີຍ. ນີ້ ອັນນີ້ແມ່ນທາງແຖວບ້ານເຮົາເອງ ແລ້ວກໍຊິໄປອັນນັ້ນລະທຸກຄົນ ຊິເຂົ້າໄປອັນ ຂັບຢູ່ເດີໂຮງຮຽນ ສອນນ້ຳຊາຂັບເນາະ. ເມື່ອກີ້ນີ້ສອນນ້ຳຊາຂັບແລ້ວ ມັນຂັບໄວແທ້ໄວວ່າເລີຍ ຫົວຈະຕຳລົດ. ຕາຍ ໂຕນັ້ນຄືຊິມ່ວນເນາະ. ອັນນີ້ກໍເປັນຄົນຂັບລົດສ່ວນໂຕເນາະນີ້ ທາງສະຫວັນ. ນັ່ງມຸມມອງເພິ່ນຢູ່ນີ້ເນາະ. ໂອ້ ພໍດີເປັນຕາກິນຊາ. ໂອ້ ໜາວ ໜາວ ໜາວບໍ່? ໜາວບໍ່ບອກ? ມີອາກາດດີ ມີອາກາດດີ ກໍເລີຍພາກັນອອກມາຂັບລົດຫຼິ້ນ ອອກມາຂັບລົດຫຼິ້ນຕະຫຼອດ 2-3 ມື້ແລ້ວບໍ ມາຫຼິ້ນ. ເອີ ມື້ວານນີ້ບໍ່ໄດ້ມາຂີ່ ນ້ອງປົກກີ້ລ້າງລົດໃໝ່ເດ້ ສຽດ ສຽດ ເສີດອຸດສາວ່າລ້າງແດ່ຊິ ລ້າງແດ່ເດີ. ເອີ ລ້າງແດ່ ນີ້. ເອີ ແມ່ປະກອບ ໄປສົ່ງເຂົາແອບເປີ ເອົາເບິ່ງນີ້ ເບິ່ງ ເອີ ພູບ້ານເຮົາໂຕນີ້ງາມໆ ແຫຼະ ກູມັກໆ ແຫຼະເນາະ. ອັນນີ້ແມ່ນເຮືອນອ້າຍອັນບຸນ ເອີ ອ້າຍເຕ້ຍ ລາວຊື້ເຮືອນ ເອີ ລາວບອກວ່າ ອ້າຍອັນເດີບຸນ ທີ່ກູລືມລະ ມື້ນັ້ນມາຖ່າຍຄລິບນຳລາວຢູ່. ເຮືອນລາວຫຼັງນີ້ງາມໆ ແຫຼະເນາະ ໃຫຍ່ໆ ແຕ່ວ່າປົກກະຕິວ່າມັນເຂົ້າໄປຫັ້ນ ມັນບໍ່ມີບ່ອນຫຼິ້ນ ມີແຕ່ຫ້ອງນອນມັນວ່າ. ເຂົາມີອັນນັ້ນຫຼາຍເນາະ ເຂົາມີພີ່ນ້ອງຫຼາຍຫັ້ນນະເນາະ. ບໍ່ມີຫາງບໍ່ສົມບໍ່ເນາະ ເນາະ. ມື້ໜ້າ ບອກ ມື້ໜ້າເຮົາບໍ່ໄປໂຮງຮຽນ ເຮົາໄປແຍ່ຫາໄຂ່ບໍ່ສົມບໍ່? ແຍ່ຢູ່ໃສ? ບໍ່ຮູ້ລະ ຢູ່ບ່ອນມີຫາງພຸ້ນແຫຼະ. ປານແມ່ຕູ້ອັນ ແມ່ຕູ້ອັນໃດວະ ແມ່ຕູ້ດາວຖາມວ່າລົດອັນນີ້ຂັບແນວໃດ ກູຕອບລາວວ່າເລັ່ງ. ເອີເນາະ ເຮົາໄປສອນຢູ່ໂຮງຮຽນ ເຮົາໄປເບິ່ງໄຂ່ມົດສົ້ມເນາະ. ນີ້ໆໆ ເອົາຫ່າງລະ. ອູ້ ນີ້ໆໆ ອັນນັ້ນຍ້ອນອຸຕົ້ນເລີຍນີ້ ຫັ້ນນະ. ເອີເນາະ ມາເນາະ ນາ ນີ້ຮອດລະທຸກຄົນ. ໂອ້ ບຶດດຽວໜຶ່ງກໍມີສອງຄັນ ນ້ອງອີກເສືອ ນີ້ ໄປເລີຍ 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 ໄປ ໄປ. ນີ້ ເອົາບັກສັນໄປນຳ ເອົາບັກສັນໄປນຳອີກຫວາ ເອົາບັກສັນໄປນຳ. ເວົ້າບໍ່ໄຫວ. ນີ້ຮອດທາງບ້ານເຮົາລະ ບ້ານເຮົາກໍຊິມີສິ່ງທີ່ແປກປອມນະຄະ. ນີ້ ຫິມະ ຫິມະ ຫິມະແດງ ເບິ່ງແຕ່ຫຼັງຄາ ຫິມະແດງ. ລົງເລີຍ ແຕ່ຢ່າຂັບໄວ. ນີ້ ໂອ້ ໂອ້ ຈະແມ່ນໄດ້ເບຣກເນາະ. ຕັ້ງຫຼັກກ່ອນເອງ ຕັ້ງຫຼັກກ່ອນ ຕັ້ງຫຼັກກ່ອນ. ມີການຕັ້ງຫຼັກອີກ. ບໍ່ ຄ້ານລົງອະ. ນີ້ ອັນນີ້ມັນລົງໂນນຈຳປາ. ເພິ່ນກໍງົງໆວ່າບ້ານເຮົາໂນນຈຳປາເດີທຸກຄົນເດີ. ໂອ້ ໄຕ່ນົມ. ເບິ່ງໄຂ່ມົດສົ້ມຢູ່ນີ້ມີບໍ່ເນາະ? ໂອ້ຍ ຫ່າງແລ້ວ. ເຮົາຕ້ອງໄປ ຊອກໄຂ່ມົດສົ້ມມາເຮັດກິນເນາະ. ມື້ໜ້າເຮົາເຮັດໄຂ່ມົດ ເຮົາໄປແຍ່ໄຂ່ມົດສົ້ມ ແລ້ວເຮົາໄປເຮັດກ້ອຍໄຂ່ມົດແດງຢູ່ອັນນັ້ນບໍ? ເຮົາອອກໄຂ່ມົດສົ້ມ ໄຂ່ມົດແດງ ຈັກ ເປັນກ້ອຍໄຂ່ມົດສົ້ມຢູ່ນ້ຳຊານບໍ? ເຮີ້ຍ ໝູ່ບ້ານເຮົາກໍງາມເດ້ເນາະ. ໂອ້ ຕາຍ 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 ອີຫ່ານີ້ນະ ໂອ້ ຈົນເອນເລີຍ. ມື້ນີ້ແມ່ກຸກກິກເຮັດເຂົ້າປຽກ ໜ້າຈະຖືກຫາຢູ່ໄດ້ມາຫຼິ້ນແນວນີ້. ໄປ ຖ່າຍໄປເລື້ອຍໆກ່ອນເດີທຸກຄົນ ຂີ່ລົດກັນເດີ. ນີ້ທຸກຄົນ ຕອນນີ້ພາກັນຂີ່ລົດອັນນັ້ນແລ້ວ ເປັນທີ່ຮຽບຮ້ອຍແລ້ວ ກຳລັງຍ່າງເມືອຕອນນີ້ນະ. ນີ້ຂີ່ບໍ່ໄດ້ດົນອີ່ຫຍັງນະ ບໍ່ໄດ້ດົນນະ ຊັ້ນໄປປຸບປະມານວ່າກັບໄປອັນ ມາສົ່ງສາ ແລ້ວກໍກັບມາເຮືອນ. ໄປມ່ວນໆ ທຸກຄົນ ລືມຖ່າຍຄລິບ ຖ່າຍຄລິບຕອນມາໜ້ອຍໜຶ່ງ ມັນບໍ່ຄ່ອຍມ່ວນປານໃດ. FC ກໍເບິ່ງມາຮອດຕອນນີ້ຢູ່ຫວາ. ກໍຄືຕອນນີ້ຫັ້ນເມືອ ຊິມາແຕ່ງກິນລະ ມາແຕ່ງກິນຊ່ວຍມາມີແລ້ວ. ນີ້ມາເຮັດເຂົ້າປຽກກິນ. ກິກເຮັດວຽກເຮືອນແລ້ວ ກິກຊິກ້າໄປຫຼິ້ນ ແມ່ນວ່ານ້ອງຖິ້ມວຽກເຮືອນໄປຫຼິ້ນແດ່. ນີ້ເຮັດວຽກເຮືອນແລ້ວເດ້ ແລ້ວກຳລັງຍ່າງເຂົ້າເຮືອນ ກໍຍ່າງໄປແຕ່ງກິນ. ໝູນີ້ລະມັນໝູແມ່ແຕ່ງກິນ ແຕ່ວ່າປານນີ້ແມ່ກໍແຕ່ງກິນແລ້ວລະ ແລ້ວກໍຊິໄປແຕ່ງກິນ ແລ້ວກໍກິນເຂົ້າແລ້ວກໍອາບນ້ຳນອນ. ຮະ? ຊື້ຫຍັງ? ເບິ່ງບັກຊະນະໄພອັນນີ້ ອົດບອນ ມັນກໍຂີ້ດື້ຂີ້ດູອະ. ອີ່ມແລ້ວເຮືອນໄປອີ່ມແລ້ວ ຄວາມຂີ້ດື້ຂອງເພິ່ນ. ມາເຮືອນແລ້ວທຸກຄົນ ບັດນີ້ນະ ກັບມາບ້ານແລ້ວຄ່ະ. ຮອດນີ້ແຫຼະ ຫຼິ້ນຈົນເມື່ອຍທຸກຄົນ ຕະຫຼົກແທ້ຕະຫຼົກວ່າ ພາກັນຮຽນຂັບຄັ້ງແລກ ຈົນອີ່ຕາຍ ຮຽນຂັບລົດ. ລູກຍິງຫັ້ນຂັບເປັນໂດລາ ໃຫ້ນ້ຳຊາຂັບ ແວ່ນນັ້ນຂັບ ເພິ່ນໄປເອົາເກຍໄວທຸກຄົນ ບືນໄປເລີຍ ບືນໄປເລີຍ ຫົວກິກຕຳ ມັນເລັ່ງມາເລີຍ ຫົວກິກຕຳ ທາງຂຽວ ເຕີງເຕີງເລີຍ ເພາະກິກນັ່ງຢູ່ທາງໜ້າເດ້. ຮະ ລະ ອັນ ປັກກີ້ເປັນຜູ້ຂັບມາ ທີແລກເພິ່ນບອກໃຫ້ກິກຂັບເດ້ ແຕ່ວ່າກິກຂາຈັບກ້ອງແລ້ວເພິ່ນບໍ່ໃຫ້ຂັບແຫຼະ. ກິກກັບປັກກີ້ຂັບນຳກັນສອງຄົນ ກິກຂັບຕອນມາແບບໄປພູປະມານຫັ້ນ ແມ່ນປັກຂັບ ມາກັບຈາກພູປະມານ ພູປະມານກໍໄປຮອດໂຮງຮຽນພູປະມານກ່ອນ ມາກັບຈາກພູປະມານຫັ້ນ ແລ້ວກໍກິກເປັນຜູ້ຂັບໄປຮອດອັນ ມາສົ່ງສານ ແລ້ວກໍໄປສອນນ້ຳຊາຂັບຢູ່ມາສົ່ງສານຫັ້ນ ແລ້ວກໍປັກຂັບອອກມາ ມາຈົນຮອດບ້ານເລີຍ ແລ້ວກໍຮອດເຮືອນເນາະ ເນາະ ເນາະ ເນາະ. ອັນຊິມາກິນອັນໃດກໍ ປີ້ງກົດປ່ຽວໂຊຄື KFC ນະຄະ. ນີ້ ນີ້ ເຈັບຄໍໄປເລີຍ ມ່ວນໆ. ເດັກນ້ອຍເຂົາເຈົ້າໄປທາງອັນ ໄປທາງພູປະມານ ເດັກນ້ອຍເຂົາເຈົ້າໄປເຊັ່ນ ເຂົາເຈົ້າພາກັນອອກມາຢືນເບິ່ງສະ ອັນ ພາກັນຫົວ ຫົວ ຕາອາຍແບບ ຂີ່ລົດອະ ຍັບບັດເລີຍ ລົດແງ່ງໄປທາງອອກກັບຕະຄອງເລີຍ. ກິນເຂົ້າປຽກນຳແມ່ ແລ້ວກິກກໍຊິກິນເຂົ້າປຽກໂຊຄື KFC ເດີ. ນີ້ທຸກຄົນ ແມ່ກິກໃຊ້ໃຫ້ມາເກັບອັນນີ້ ເກັບຜັກຫອມ ຫອມແມ່ກິກງາມໆ. ທັນບຸນບ້ານບໍ່ນີ້ ມັນແກ່ລະ ມັນຊິທັນບຸນບ້ານບໍ່? ມັນແກ່ລະແຫຼະ. ບຸນບ້ານ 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 ຊິຮອດບຸນບ້ານແລ້ວ ມັນກໍວັນທີເດີລະ. ຫອມແມ່ງາມໆ ມາເກັບຫອມເດີ. ແມ່ມີຫອມນະຄະ ຂໍຫອມໄດ້ນະຄະ. ຫາກໍໄປຫຼິ້ນມາແມ່ໆ ຕອນນີ້ເຮົາໄປຫຼິ້ນມາ ໄປມາ ກໍມ່ວນ. ມື້ນີ້ມ່ວນໆ ທຸກຄົນ ຢູ່ນຳໝູ່ນະ. ປົກກະຕິບໍ່ໄດ້ຢູ່ນຳໝູ່ຈັກເທື່ອເດ້. ປົກກະຕິແມ່ນໄປຫຼິ້ນຢູ່ເພື່ອຢູ່ມັນ ບໍ່ໄດ້ຫຼິ້ນຢູ່ນຳໝູ່ຈັກເທື່ອ. ມື້ນີ້ໄດ້ຫຼິ້ນນຳໝູ່ ອອກຈາກໂຮງຮຽນຈຶ່ງໄດ້ຫຼິ້ນນຳໝູ່. ດົນໆເຂົ້າມາເຈີກັນຕະຫຼອດ ແຕ່ວ່າສຳລັບປຸກກີ້ຫັ້ນມາຫຼິ້ນນຳກັນຕະຫຼອດ ແຕ່ບໍ່ໄດ້ໄປຫຼິ້ນນຳນ້ຳຊາຈັກເທື່ອ. ເກັບຫອມນະຄະ. ດຽວມື້ໜ້າກີ້ຊິຂີ່ໄປໂຮງຮຽນກ່ອນ. ໄປນຳປັອກກີ້ຂີ່ໄປໂຮງຮຽນ. ຖ້າເບິ່ງຄລິບເດີ. ມື້ນີ້ຖ່າຍບໍ່ເປັນຕາອັນນັ້ນນະ ມື້ນີ້ນະ. ມື້ນີ້ຖ່າຍບໍ່ມ່ວນນະ ມື້ນີ້ເມື່ອຍແລ້ວເວີຍ ຟ້າວລະ ໄປຖ່າຍບໍ່ມ່ວນ. ບໍ່ໃຫ້ເຫັນໜ້າເດ້ຕອນຂີ່ລົດ. ໜ້າຕາຄືຂີ່ລົດນີ້ທຸເລດທຸເລດກວ່າທຸກຄົນ. ເກັບຫອມໃຫ້ແມ່ກ່ອນເດີທຸກຄົນ. ແລ້ວນ້ອງຊິໄປກິນໃຫ້ທຸກຄົນເບິ່ງເດີ. ອັນນີ້ເຂົາຮຽກວ່າຜັກຫອມລາບນະຄະ ແຕ່ຄົນໄທເພິ່ນຮ້ອງວ່າຜັກອີ່ຫຍັງກໍບໍ່ຮູ້. ແກ່ລະ ເດັດບໍ່ຄັກ. ນີ້ເບິ່ງແມ່ຕູ້ຊີກິນ. ເອົ້າ ຄືເອັດອີ່ພໍ່ວະ. ເບິ່ງແມ່ຕູ້ຊີກິນ ອີ່ພໍ່ ເບິ່ງແມ່ຕູ້ຊີກິນເຂົ້າປຽກນັ້ນນະ. ກິນເບື້ອງດຽວໄດ້ແມ່ຕູ້ນະເນາະ. ຫຍັບເຂົ້າອີກແມ່ຕູ້ ຫຍັບເຂົ້າອີກແມ່. ເປັນຫຍັງຄືບໍ່ຫຍັບເຂົ້າອີກ? ແຊບຢູ່ຫວາ? ນີ້ຫຍັບເຂົ້າແມ່ ມັນຕົກ ຫຍັບເຂົ້າແມ່. ກະແພງກໍແມ່ຕູ້ຊີແຕ່ງໂຕເນາະ ເກີບກໍບໍ່ເຊີກໍເລີຍ. ຕູ້ຊີເປັນຕາແພງເດີທຸກຄົນເດີ. ທຸກຄົນບໍ່ຢາກໄດ້ໄປລ້ຽງບໍ່? ເອົາແມ່ຕູ້ໜ້າຮັກເວີຍ ແມ່ຕູ້ມີຄວາມດີເນາະ ແມ່ຕູ້ເນາະ. ຍັງ ແມ່ນນະ ເພິ່ນໄປລ້ຽງແລ້ວ. ແມ່ຕູ້ກໍໜ້າຮັກເດ້ເນາະ ແມ່ຕູ້ຮູ້ຄວາມເດ້ທຸກຄົນ ແມ່ຕູ້ຊີນະເນາະ. ມັນມີອັນໃດແດ່ນີ້ ມີຊີ້ນແດ່ ມີປາໝຶກແດ່ ມີອັນລູກຊີ້ນແດ່. ຖືກໃຈແມ່ຕູ້ສຸດ ມີນ້ຳນີ້ນະທຸກຄົນເນາະ. ຖືກໃຈແມ່ຕູ້ລະ ອັນທີ່ມີນ້ຳນີ້ເນາະ. ຕູ້ສົດປະລຸບປະລຸບປະລຸບ ກິນໂລດແລ້ວເນາະ. ໝົດບໍ່ແມ່ຕູ້ ໝົດບໍ່ນີ້? ມາສົງໄສ ສົງໄສຫວາ? ຮະ? ເອີ ຍັງແຕ່ບໍ່ໄດ້ໃສ່ໝາກເຜັດຊື່ໆ ໃສ່ກິນບໍ່ໄດ້ທຸກຄົນ ແມ່ຕູ້ນະ. ບໍ່ ແມ່ຕູ້ຄິດວ່າໝົດຢູ່ບໍ່ນີ້? ໂອ້ ຖ້ວຍແທ້ຖ້ວຍວ່າຈະມາກິນໜ້ອຍ. ຕົວແຊບເລີຍ ຕົວກິນ ມື້ນີ້ກິນອີ່ມເຂົ້າ ຕົວກິນເຂົ້າຫົວແລງ. ມາເບິ່ງກ່ອນ ບໍ່ ເຮົາບໍ່ໄດ້ກິນໄດ້ໝາກເລັ່ນນະ. ຕະກີ້ຄືໄປລັກກິນໝາກເລັ່ນແມ່. ເອົາ ກິນໝາກດິບໆ ມັນກິນໄດ້ ແຕ່ເຊີອັນໃດກິນບໍ່ໄດ້. ບໍ່ມັກ. ນີ້ແມ່ເອົາມາຕຳ ຄືວ່າລັກກິນແຕ່ໝາກເລັ່ນແມ່. ເຮັດເຂົ້າປຽກ ແມ່ນ ເຮົາມັກກິນເຂົ້າປຽກເດ້ນີ້. ນ້ອງສຸນັກກໍມັກກິນເໝືອນກັນເນາະ ໂດເນາະ. ໂດກໍມັກກິນ ໂດກໍມັກກິນເຂົ້າປຽກບໍ່ລະ? ຫຶ ໂດກໍມັກກິນບໍ່? ນີ້ກໍກິນໄດ້ທຸກມື້. ຈົ່ງເສັ້ນຫໍຊິກິນມື້ອື່ນເຊົ້າເອົາຊະ. ບໍ່ກິນດອກມື້ນີ້ ລົດຫຸ່ນ ໄດເອັດ. ແຊບບໍ່? ຫຍັບຕັ້ງເຂົ້າອີກໜ້ອຍໜຶ່ງ ຫັ້ນແຊບກວ່ານັ້ນອີກ. ບໍ່ຫຍັບ ມັນນັ້ນແຮງມັນສຸກ. ຫຶ? ເອົາເວັ້ນ. ເອີ ເອົາເວັ້ນ. ປາດ ຂະໜາດເອົາເວັ້ນນີ້ຈົນປຽກໝົດທຸກຄົນເດ້. ແຕ່ແມ່ຕູ້ເວັ້ນເດ້ນີ້. ເຮົາວ່າແມ່ຕູ້ເອົາຕັ້ງຫຍັບເຂົ້າແລ້ວແມ່ຕູ້ໂຕ້ງກິນເອົາ ມັນຈຶ່ງບໍ່ອັນນັ້ນ. ເຮັດອັນນີ້ເຫັນບໍ່ນີ້? ຕົກ. ຕູ້ບໍ່ໃສ່ໄມ້ຖ້ວຍເນາະ. ບໍ່ໃສ່ເນາະ ບໍ່ໃສ່ເນາະ ຜູ້ເຖົ້າເນາະ. ໂອ້ໂດ ຍິ້ມໄດ້ໄໝ? ຍິ້ມແດ່ ຕູ້ຍິ້ມແດ່ ຍິ້ມແດ່ດູ. ເອີ ຍິ້ມກ່ອນແມ່ໜຶ່ງ ຍິ້ມ. ເອີ ຍິ້ມກ່ອນ ຍິ້ມ ຍິ້ມ. ເອີ ນີ້ ຈົບ ຫົວ ຍິ້ມ ຈົບ. ເອີ ຕູ້ກິນ ມາກິນເຂົ້ານຳແມ່ຕູ້ຊີນຳກັນເດີທຸກຄົນເດີ. ນີ້ບໍ່ໄດ້ກິນໂຊຊ້ຳ ອີ່ມຊ້ຳ. ໃຫ້ເບິ່ງແຕ່ແມ່ຕູ້ຊີພໍແລ້ວເນາະ. ແຊບແມ່ນບໍ່ເຂົ້າປຽກນີ້? ບໍ່ແຊບ. ກິນ. ເປັນຄົນບໍ່ຕິຂອງກິນ. ແມ່ຕູ້ເປັນຄົນບໍ່ຕິຂອງກິນ ແມ່ຕູ້ກິນງ່າຍຢູ່ງ່າຍ ເປັນຄົນສະບາຍສະບາຍ. ເນາະ. ແມ່ຕູ້ສີນະ ກິນຕົ້ມໝີ່ກໍກິນ ເພາະວ່າເວລາແມ່ບໍ່ຢູ່ເຮືອນຫັ້ນ ມັກຊິໄດ້ກິນຕົ້ມໝີ່ເນາະ ເພາະວ່າກິກບໍ່ແຕ່ງກິນ. ເອີຍ ບາງມື້ກິກໝັ້ນກິກແຕ່ງກິນ ແມ່ຕູ້ກິນແຊບໆເນາະ. ຢ່າໄປອັນນັ້ນເນາະ ບ້ານເກິນເນາະ ສ່ວນຫຼາຍໄປບ້ານເກິນເນາະ ແຕ່ງກິນເນາະ. ໄດ້ໄປບ້ານເກິນໜ້ອຍໜຶ່ງ. ພໍແຕ່ໂຄ້ງເນາະ. ຕູ້ກິນ ມື້ນີ້ແມ່ຕູ້ສີກິນເຂົ້າປຽກໂຊພີ່ໆ FC ມື້ນີ້ນະ ເກັບບໍ່ໄດ້ກິນໂຊຊ້ຳເນາະ. ຮ້ອງເພິ່ນກິນເຂົ້າໜ່ອຍໄໝ? ກິນເຂົ້າ. ກິນເຂົ້າ ກິນເຂົ້ານຳກັນເດີເນາະ. ກິນເຂົ້າເດີ. ເປັນຕາແຊບ ແມ່ຕູ້ກິນ ເຜັດ ຮ້ອນ. ເອີ ຄິດວ່າເຜັດຕົກເຈີເບິດຕິ. ໂອ້ຍ ເຜັດຈັກໜ້ອຍ ເຜັດນີ້ຕົກເຈີແລ້ວກະນີ້. ບໍ່ໄດ້ກິນອີ່ມແລ້ວຫວາແມ່? ເຂົ້າປຽກນີ້ແຊບເດ້ເນາະ ມັນອ່ອນເນາະຕູ້ເນາະ ຫຍ້ຳງ່າຍເນາະ. ນ້ຳລາຍນ້ຳມັນ ກິນຕ້ອນໃສ່ແດ່ ກິນຕ້ອນຊີ້ນໃສ່ແດ່. ກິນ ຄ້ຽວກິນຄ້ຽວເຍີເນາະ. ຕູ້ຈັກປີລະ? ເຈົ້າຈັກປີລະ? 80. ວ່າ 80 ລະ. 90 ປີລະ. 90 ຊິ 90 ລະ. ແຂງແຮງແມ່ຕູ້ເນາະ ເຮັດອັນວຽກໄດ້ຢູ່ເນາະ. ແມ່ຕູ້ນີ້ແຂງແຮງ ແມ່ຕູ້ສີນີ້ ການໃຫຍ່ແມ່ຕູ້ສີນີ້ ກວດກາງບ້ານນີ້ ປາດ ບັກເກັ່ງເດີ ພີ່ນ້ອງເດີ. ໂອ້ຍ ເດັກນ້ອຍມາຂາຍເລກເດິກໆ. ໄປທຸກຄົນ ດຽວຄລິບນີ້ນ້ອງກຸກກິກໄປກ່ອນເດີທຸກຄົນ ເຈີກັນໃນຄລິບໜ້າເດີ. ຄລິບນີ້ໄປກ່ອນທຸກຄົນ ບາຍບາຍ ບາຍເດີຕູ້ສີເອີຍ ບາຍບາຍ ເອີ.